ສະບາຍດີທຸກຄົນ ນີ້ ເຮັດນາຊຽງໝ້ຽງອີກແລ້ວ ມື້ນີ້ກໍໄດ້ພຸ້ນ ເຫັນບໍ່? ຊະນິດບໍ່ມີຕົມເດ້ນີ້ທຸກຄົນເດ້ ເຮັດແບບງ່າຍ ໄດ້ເຂົ້າຫຼາຍ ນີ້ ໂອ້ ມາຄົບທີມງານ ຫາກັບເລີ່ມໄຖເລີ່ມຄາດໄຮ່ນີ້ນີ້ ໃກ້ແລ້ວແຫຼະ ອີກປະມານຊົ່ວໂມງໜຶ່ງແລ້ວ. ຢູ່ບ້ານລາດແຮ່ເນາະ ເມືອງສອງຄອນ ແຂວງສະຫວັນນະເຂດເດີທຸກຄົນເດີ. ໂທ້ ຄວາມຍາວຢູ່ວ່າ 100 ແມັດພຸ້ນບໍ່ຈັກໄຮ່ນີ້ ໂອ້ ເຕີບໜຶ່ງທຸກຄົນເລີຍ. ຫາຖືກຈັກໂຕເລີຍ. ຮ້ອນທຸກຄົນເດ້ ມືດຄຶ້ມຢູ່ແຕ່ຫາກຮ້ອນ ໂອ້ ຮ້ອນອີ່ຫຼີມື້ນີ້. ໄປນຳກັນທີ່ສະຫຍາມຄູບູຕ້າ ເຄື່ອງຈັກນີ້ນຳເຂົ້າຈາກປະເທດໄທເດີທຸກຄົນເດ້ ຂອງລາວນີ້ບໍ່ມີເດ້ ມີແຕ່ເອົາມາໃຊ້ ມັນແຈບເລີຍຫວາ. ປະເທດລາວນີ້ມ້າງສ້ອມແປງເປັນເນາະ ແຕ່ຜະລິດບໍ່ເປັນ ນີ້ ມ້າງປະກອບໄດ້. ພາກການກະເສດນີ້ສ່ວນຫຼາຍຊິແມ່ນນຳເຂົ້າຈາກປະເທດໄທເບິດ ເຄື່ອງມືການກະເສດ. ສຳລັບຄະນາໃໝ່ນີ້ແມ່ນປູກໝາກສາລີ ປູກໝາກແຕງ ໝາກໂມໃສ່ນີ້ ໄດ້ເລື່ອງເລີຍນີ້. ໂອ້ຍ ຊິຫາປາຫຍັງຊະ? ປາຈີນບັກຫຼາຍໆ ມັນຍັງເອົາມາປ່ອຍຢູ່. ວ່າເບິ່ງໄລ່ຍາມເຮົາມາເອົາ ເຕັ້ນດຸງເດັ່ງດຸງເດັ່ງຢູ່. ຢູ່ໃສກໍນົກເຂົາລົງກິນເຂົ້າ ເວົ້າ. ຈັ່ງວ່າ ຕ້ອງຖາມຫົວໜ້າເພິ່ນຢູ່ໃກ້ນີ້ແຫຼະ. ບໍ່ໄດ້ແລ້ວ. ຝົນຕົກໃໝ່ເຮົາແຮ່ງບໍ່ວົນແລ້ວນ້ຳໜອງ. ເຮົາ